ສະບາຍດີຕອນເຊົ້າພີ່ນ້ອງ, ມື້ນີ້ຈະມາເຮັດບີບັກນາວໃສ່ໝາກໂມກິນແບບຄລິບເຂົາເຈົ້າເຮັດລອງເບິ່ງເນາະພີ່ນ້ອງເນາະ ວ່າມັນຈະເປັນແນວໃດ ມັນຈະແຊບບໍ່ເນາະພີ່ນ້ອງເນາະ. ກໍເຫັນແຕ່ຄລິບເຂົາເຈົ້າລົງ ເວລາເຮົາປາດໝາກໂມມາ ເຮົາກໍເອົາບັກນາວບີບໃສ່ ແລ້ວເຮົາກໍມາກິນລອງເບິ່ງເນາະພີ່ນ້ອງເນາະ. ໂອ້ ມັນກະແຊບຢູ່ເດີພີ່ນ້ອງເດີ, ມັນກະແຊບແບບມີລົດຊາດສົ້ມໆ ຫວານໆ ເນາະພີ່ນ້ອງເນາະ, ມັນກະແຊບຢູ່ເນາະ. ເຫັນຄລິບເຂົາເຈົ້າລົງ ເຫັນຄລິບເຂົາເຈົ້າລົງແລ້ວ ມາເຮັດກິນລອງເບິ່ງ ມັນກໍແຊບເນາະພີ່ນ້ອງເນາະ. ລອງໆເຮັດເບິ່ງເດີພີ່ນ້ອງເດີ, ລອງໆເຮັດກິນເບິ່ງ. ບໍ່ແມ່ນແຕ່ໝາກໂມເນາະ, ໝາກສີດາເຮົາກະລອງໆກິນເບິ່ງກໍໄດ້ຄືກັນເນາະພີ່ນ້ອງເນາະ. ຂ້າພະເຈົ້າກະທົດລອງລອງເບິ່ງ ກິນໝາກສີດາມາບີບໃສ່ໝາກນາວລອງເບິ່ງເນາະພີ່ນ້ອງເນາະ. ໝາກສີດາໄລ່ເມັດເນາະພີ່ນ້ອງເນາະ, ເອົາໝາກນາວມາບີບໃສ່ລອງເບິ່ງ ແລ້ວກໍມາກິນເບິ່ງ. ໝາກສີດາມັນກໍສົ້ມຢູ່ແລ້ວເນາະ, ແຕ່ວ່າໝາກນາວມັນກໍສົ້ມໄປອີກ. ມັນກໍລົດຊາດຂອງໝາກນາວກັບໝາກສີດາ ມັນກໍໄດ້ລົດຊາດອີກແບບໜຶ່ງເນາະພີ່ນ້ອງເນາະ. ລອງໆກິນເບິ່ງເດີພີ່ນ້ອງເດີ ແຊບດີ. ຜູ້ໃດກິນແລ້ວເປັນແນວໃດ ມາເວົ້າສູ່ກັນຟັງເດີພີ່ນ້ອງເດີ. ລອງເຮັດກິນເບິ່ງເດີພີ່ນ້ອງ ແລ້ວມາແຊສູ່ກັນຟັງເດີເນາະ. ຂອບໃຈເດີພີ່ນ້ອງເດີ.